ນ້ອງໂອກໍຖືວ່າລ້າງຖ້ວຍ ພີ່ນ້ອງເອີຍ ລ້າງຖ້ວຍ. ຄົນບໍ່ມີຄອບຄົວເດ້ ດຽວຊິຫາຜູ້ສາວໃຫ້ເພິ່ນກ່ອນ. ຄືວ່າແມ່ຮັກວ່າຢາກໃຫ້ນ້ອງໂອມີແຟນແລ້ວໃດ໋ ດຽວນີ້ນະ. ຍັງບໍ່ພ້ອມນະ. ຢ້ານລ້ຽງເຂົາບໍ່ກຸ້ມບໍ່? ຢ້ານເຂົາລ້ຽງເຮົາບໍ່ກຸ້ມ. ຄົນກຳລັງເລີ່ມມີຄວາມຮັກນີ້ຕ້ອງລ້າງຖ້ວຍລ້າງບ່ວງເດ້ພີ່ນ້ອງ. ຄັນບໍ່ມີຄວາມຮັກນີ້ບໍ່ມີລ້າງຖ້ວຍບ່ວງ ແຊ່ມັນເນົ່າຢ່າງດຽວ. ມັນກ່ຽວກັນພ້ອມບໍ່? ກ່ຽວແລ້ວ. ຄົນມັກຜູ້ສາວມັນກໍຕ້ອງລ້າງຖ້ວຍລ້າງບ່ວງ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເອັນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວເອັນ ອີກແລ້ວ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານຂອງນ້ອງໂອເພິ່ນເດີ ພີ່ນ້ອງເອີຍ. ກະສອງມື້ທີ່ບ່າວເອັນບໍ່ໄດ້ເດີນທາງເຂົ້າມາຫາທາງນ້ອງໂອເພິ່ນເນາະ. ກະຫຼັງຈາກທີ່ທາງແມ່ຮັກເພິ່ນເດີນທາງມາ ທາງບ່າວເອັນກະບໍ່ໄດ້ເດີນທາງມາຊ້ຳເນາະ ພີ່ນ້ອງເນາະ. ເນື່ອງຈາກວ່ານີ້ແຫຼະ ມື້ທີ່ແມ່ຮັກນ້ອງໂອເດີນທາງມາ ບ່າວເອັນນະຖືກມື້ທີ່ບໍ່ວ່າງພໍດີເນາະ ພີ່ນ້ອງເນາະ ກໍເລີຍບໍ່ໄດ້ເດີນທາງມາຫາທາງເພິ່ນເນາະ. ເວົ້າງ່າຍໆ ກະທາງແມ່ຮັກນ້ອງໂອນີ້ເພິ່ນກະ ໂອ້ ແບບວ່າຮັກນ້ອງໂອອີ່ຫຼີເດ້ພີ່ນ້ອງເອີຍ ເພິ່ນຈຶ່ງເດີນທາງມາຫານ້ອງໂອເຖິງບ້ານເນາະ. ຖ້າວ່າເພິ່ນບໍ່ຮັກ ໂອ້ຍ ເພິ່ນບໍ່ເດີນທາງມາເນາະ ພີ່ນ້ອງເນາະ. ກະຄືເຫດຜົນທີ່ບ່າວເອັນບໍ່ໄດ້ເດີນທາງມາຫາທາງແມ່ຮັກນ້ອງໂອ ຫຼືວ່າທາງນ້ອງໂອ ກະເນື່ອງຈາກວ່າບ່າວເອັນກະຕິດພາລະກິດໂຕເອງແດ່ເນາະ ພີ່ນ້ອງເນາະ. ທາງບ່າວເອັນກະໄດ້ພາທາງສາວໄໝນະໄປຝາກທ້ອງຢູ່ຈັງຫວັດມຸກດາຫານມື້ວານນີ້ເນາະ. ເຊິ່ງແມ່ນວ່າຝາກກະຝາກຢູ່ຄລີນິກເນາະ ພີ່ນ້ອງເນາະ. ຫຼາຍໆຄົນເພິ່ນກະຖາມເຂົ້າມາ ໂອ້ ເປັນຫຍັງບ່າວເອັນຄືບໍ່ຝາກຢູ່ໂຮງໝໍມຸກເລີຍ ໂຮງໝໍລັດເລີຍ ມັນຈຶ່ງບໍ່ແພງ ເພິ່ນຫາວ່າ ເພິ່ນກໍວ່າຈັ່ງຊີ້ເນາະ ພີ່ນ້ອງເນາະ. ໂດຍເພິ່ນໃຫ້ຄວາມຄິດຄວາມເຫັນ ກໍຄືເພິ່ນເປັນຫ່ວງທາງບ່າວເອັນເນາະ. ຈັ່ງໃດບ່າວເອັນກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ຄອຍໃຫ້ຄວາມຄິດຄວາມເຫັນທາງລູກຕະຫຼອດມາເນາະ. ຄືບ່າວເອັນນີ້ກໍອ່ານທຸກຄອມເມັນເນາະ ພີ່ນ້ອງເນາະ. ເພິ່ນວ່າຢູ່ໂຮງພະຍາບານມຸກ ຫຼືວ່າໂຮງພະຍາບານລັດນີ້ ມັນຈະບໍ່ແພງສ່ຳຄລີນິກເນາະ ພີ່ນ້ອງເນາະ. ອັນນີ້ກໍບໍ່ຮູ້ວ່າຊິຕອບພໍ່ແມ່ພີ່ນ້ອງ FC ຈັ່ງໃດເນາະ ພີ່ນ້ອງເນາະ. ຝາກຢູ່ຄລີນິກມັນກໍດີຢ່າງຫັ້ນນະ ພີ່ນ້ອງ, ຝາກຢູ່ໂຮງໝໍມັນກໍດີອີກຢ່າງເນາະ. ແຕ່ວ່າບ່າວເອັນເດີນທາງໄປມື້ວານນີ້ກະຄ່າຝາກນະ ກະມີຕວດເລືອດແດ່ ອັນຕຣາຊາວແດ່ ຕວດເລືອດບ່າວເອັນ ແລ້ວກະຕວດເລືອດສາວໄໝເນາະ ພີ່ນ້ອງເນາະ. ເພິ່ນກະຈັດຢາໃຫ້ນຳ ກະລວມໆແລ້ວກະເບິດໄປຢູ່ 3000 ບາດເນາະ ພີ່ນ້ອງເນາະ. ກະຄືວັນທີ 11 ນີ້ເພິ່ນກະນັດໄປອີກເນາະ ພີ່ນ້ອງ ນັດໄປອີກ. ຫຼັງຈາກທີ່ນັດໄປລອບນີ້ກະມີແຕ່ວ່າ ຖ້າວ່າຄັ້ງຖັດໄປກະມີແຕ່ວ່າເປັນເດືອນ ເປັນເດືອນຈັ່ງໄປ. ຖືວ່າຫຼັງຈາກທີ່ເດີນທາງໄປຄລີນິກນີ້ ເພິ່ນກະຖືວ່າ ໂອ້ ໃຫ້ຄຳແນະນຳຄ່ອນຂ້າງຈະດີຫຼາຍ ພີ່ນ້ອງເອີຍ, ຄ່ອນຂ້າງຈະ ໂອ້ ແບບວ່າລະອຽດ ລະອຽດອ່ອນ ແບບວ່າເພິ່ນແນະນຳ ແນະນຳ ແນະນຳເຮົາຄັກຫັ້ນນະ ພີ່ນ້ອງເອີຍ, ແນະນຳຖືວ່າສຸດຍອດຫຼາຍ ອັນນີ້ກະໄດ້ ຖືວ່າໂອເຄນະ ພີ່ນ້ອງເນາະ. ແລະ ບ່າວເອັນກະໄດ້ຖາມທາງທ່ານໝໍເພິ່ນວ່າ ຫຼັງຈາກທີ່ເຮົາຝາກນຳເພິ່ນແລ້ວ ຍາມໄປຄອດນີ້ກະໄປຄອດຢູ່ໂຮງບານຄື FC ເວົ້າຫັ້ນແຫຼະເນາະ, ແຕ່ວ່າມັນກະໃນຈັງຫວັດມຸກດາຫານມັນມີໂຮງໝໍເອກະຊົນ ແລ້ວກະໂຮງໝໍມຸກອິນເຕີເນາະ ພີ່ນ້ອງເນາະ, ແລ້ວກະໂຮງໝໍລັດ ນີ້ແຫຼະເນາະ ພີ່ນ້ອງ, ມັນຈະມີສາມທີ່ເລືອກຝາກຄອດໄດ້ເນາະ. ແຕ່ວ່າໂຮງໝໍມຸກກະຄືທາງໝໍເພິ່ນເວົ້າຄ່າວໆວ່າປະມານ 30000 ກວ່າບາດເນາະ ພີ່ນ້ອງເນາະ. ຖ້າຖາມວ່າແພງບໍ່ ກະແພງເນາະ ພີ່ນ້ອງເນາະ, ຖ້າຖາມວ່າຖືກບໍ່ ກະບໍ່ຖືກ, ແຕ່ແບບວ່າລາຄາມັນກະພໍຟັງເນາະ ພີ່ນ້ອງເນາະ, ພໍສູ້ໄດ້ຢູ່ ເວົ້າງ່າຍກະໄດ້. ຖືວ່າ ໂອ້ ກະໜັກພໍສົມຄວນຫັ້ນແຫຼະເນາະ ພີ່ນ້ອງ, ແຕ່ກະວ່າເຮົາກະຕ້ອງສູ້ເນາະ ພີ່ນ້ອງເນາະ. ຫຼາຍໆຄົນກະວ່າ ໂອ້ ບ່າວເອັນເປັນຫຍັງຄືບໍ່ຝາກຢູ່ຝັ່ງລາວ ເພິ່ນວ່າເນາະ. ຍ້ອນວ່າບ່າວເອັນເຄີຍຜ່ານຈຸດໆນັ້ນມາກ່ອນເນາະ ພີ່ນ້ອງ, ບ່າວເອັນຈຶ່ງຮູ້ຫັ້ນນະ. ຖ້າວ່າຄົນໃດ ເພິ່ນບໍ່ເຄີຍພາດ ເພິ່ນກະອາດຈະບໍ່ຮູ້ເນາະ. ຖືກກັບໝູ່ພັດວ່າດີ ຖືກກັບເຮົາພັດວ່າບໍ່ດີ ນັ້ນແຫຼະເນາະ. ເຮົາກໍເລີຍຕັດສິນໃຈຂ້າມໄປບ່ອນທີ່ມັນສຸດເນາະ. ເວົ້າງ່າຍໆກໍໄດ້ພີ່ນ້ອງເອີຍ ເພາະວ່າຕັ້ງໃຈໄວ້ເນາະພີ່ນ້ອງເນາະ ຕັ້ງໃຈໄວ້ວ່າລອບໜ້າຈະຕ້ອງຂ້າມໄປຝັ່ງໄທນັ້ນແຫຼະເນາະ. ກໍມີແຕ່ວ່າ ບັດນີ້ກໍມີແຕ່ວ່າກຽມຫາເງິນຫາຄຳນັ້ນແຫຼະ ທາງບ່າວແອນກັບນ້ອງພີ່ນ້ອງເນາະ. ຫາເງິນຫາຄຳເກັບໄວ້ ບໍ່ມີກໍຈຳເປັນຕ້ອງຢືມພີ່ຢືມນ້ອງຫັ້ນແຫຼະເນາະພີ່ນ້ອງເນາະ. ແລ້ວກໍຄ່ອຍຫາໃຊ້ໄປຕາມຫຼັງເນາະພີ່ນ້ອງເນາະ ເພາະວ່າມັນເປັນຄວາມຕັ້ງໃຈຂອງເຮົາຫັ້ນເດ້ ຖືກຫຼືຊິແພງເຮົາກໍມີແຕ່ວ່າສູ້ຕໍ່ໄປເນາະພີ່ນ້ອງເນາະ. ພີ່ນ້ອງ ເຊິ່ງມາມື້ນີ້ກະບໍ່ມີຫຍັງຫຼາຍເນາະ ກະພໍດີວ່ານີ້ແຫຼະ ມາສະແດງຄວາມຍິນດີນຳທາງນ້ອງໂອ ຫຼັງຈາກທີ່ທາງແມ່ຮັກເພິ່ນເດີນທາງມາຮອດບ້ານເນາະ. ຫຼັງຈາກນີ້ກະຈະອັບເດດນ້ອງໂອເລັກໆນ້ອຍໆ ທາງນ້ອງເພິ່ນກະຄືວ່າຊິໄປລົກກ້າເນາະພີ່ນ້ອງ ເພາະມັນກະເບິດວຽກແລ້ວເດ້ ກະມີແຕ່ວ່າບ່າວແອນກະຈະໄປອັບເດດບ້ານຂອງນ້ອງແຕ່ເພິ່ນອີກກ່ອນ ເລັກໆນ້ອຍໆ ກະຊິໄດ້ກັບອອກໄປແລ້ວ ເພາະວ່າປັດຈຸບັນນີ້ກະ ມັນກະບໍ່ຄ່ອຍມີທາງໄປປານໃດເນາະ ກະມີແຕ່ວ່າບ່າວແອນກະຈະຫາເລາະຖ່າຍໄປເລື້ອຍໆເນາະພີ່ນ້ອງເນາະ. ເພາະວ່າບ່າວແອນນະເປັນຄົນທີ່ບໍ່ມີທີມງານເນາະພີ່ນ້ອງເນາະ. ເປັນຄົນທີ່ບໍ່ມີທີມງານ ກະໄປຄົນດຽວຕາມເຄີຍແບບ FC ເຫັນນັ້ນແຫຼະ. ອ້າວ ນ້ອງໂອກະຖືວ່າລ້າງຖ້ວຍພີ່ນ້ອງເອີຍ ລ້າງຖ້ວຍ. ຄົນບໍ່ມີຄອບຄົວເດ້ ດຽວຊິຫາຜູ້ສາວໃຫ້ເພິ່ນກ່ອນ. ຄືວ່າແມ່ຮັກວ່າຢາກໃຫ້ນ້ອງໂອມີແຟນແລ້ວໃດ໋ດຽວນີ້ນະ. ຍັງບໍ່ພ້ອມນະ. ຢ້ານລ້ຽງເຂົາບໍ່ກຸ້ມບໍ່? ຢ້ານເຂົາລ້ຽງເຮົາບໍ່ກຸ້ມ. ເຈັດຫວ່ານຫຍັງຫັ້ນນະ? ເຮັດໃຫ້ນ້ອງບອຍກິນບໍ່? ໂອ້ຍ ສ່ວນຫຼາຍມີແຕ່ເມຍນະເຮັດໃຫ້ຜົວກິນ. ຄົນກຳລັງເລີ່ມມີຄວາມຮັກນີ້ຕ້ອງລ້າງຖ້ວຍລ້າງບ່ວງເດ້ພີ່ນ້ອງ. ຄັນບໍ່ມີຄວາມຮັກນີ້ບໍ່ມີລ້າງຖ້ວຍບ່ວງ ແຊ່ມັນເນົ່າຢ່າງດຽວ. ມັນກ່ຽວກັນພ້ອມບໍ່? ກ່ຽວແລ້ວ ຄົນມັກຜູ້ສາວມັນກໍຕ້ອງລ້າງຖ້ວຍລ້າງບ່ວງ. ຖ້າບໍ່ມັກຜູ້ສາວນີ້ບໍ່ໄດ້ລ້າງໃດ໋ ຂ້ອຍວ່າຢູ່ແລ້ວ. ກ່ຽວກັນນະ ໄປວ່າບໍ່ກ່ຽວກັນ. ມັນກໍຫັດເອົານີ້ແຫຼະເນາະ. ດີແທ້ນະ. ຫາຊື້ກັນນອກໃໝ່ກ່ອນ ມັນໃສ່ບໍ່ມ່ວນຕິກັນນອກອັນນີ້. ບໍ່ມີຜູ້ສະໜັບສະໜູນຊື້ກັນນອກໃຫ້ໃໝ່ບໍ່? ບໍ່ໄດ້ຖາມລາວບໍ່ນ້ອງໂອ ສະຫຼຸບແລ້ວແມ່ຮັກລາວມາຫຍັງ? ມາເລື່ອງເຮົານີ້ແຫຼະ. ລາວມາເລື່ອງໃດແຫຼະ? ບໍ່ ບໍ່ບອກດອກ. ອ້າວ ຄວາມລັບ ຄວາມລັບ. ວ້າວ ເປັນຄວາມລັບ. ບໍ່ແມ່ນລາວຢ້ານກັບໄປເຮັດຄືເກົ່າບໍ່ ແລ້ວລາວມາສັ່ງສອນບໍ່ຈັກ? ແມ່ນ. ກັບໄປເຂົ້າຕົວເກົ່າ ໂອ້ຍ ລາວຊິຢຸດເຮືອນພຸ້ນແຫຼະຈັກໜ່ອຍນະ. ນ້ອງເຄີຍນ້ອງໂອນີ້ບ້າແຮງແລ້ວ. ຫຼິ້ນເກມ ໂວຍວາຍນຳເກມ. ຜູ້ໄທອີກ ທຳມະດາເລີຍເພິ່ນເລີຍ ເກັ່ງກວ່າເວົ້າໄທ. ມັນບໍ່ມັກໄດ້ຫຼິ້ນເກມ ຂອງຝ່າຍນີ້ ຫາກມີຢູ່ໃນໂທລະສັບຫັ້ນ. ເຈັບຫົວ ເຈັບ. ເຮົາພໍຈະທຸບໂທລະສັບພຸ້ນອີກລະ ມັນບໍ່ໄດ້ໃຈເດ້. ແກະກະໄຟແລ້ວບໍ່? ບໍ່ ຂ້ອຍເປັນຄົນຊື້ ເຈົ້າເປັນຄົນແກະແລ້ວບໍ່? ມັນຄືຢາກຊື້ແທ້ກະໄຟນະ ມັນມີຫຍັງໃນນີ້? ຕ້ອງໃຫ້ຄລິກແທ້ກະໄຟກັນໄດ໋. ກະໄຟໜຶ້ງເຂົ້າເດ້ນີ້. ຂ້ອຍໄດ້ໜຶ້ງໄດ້. ວ່າກະໄຟໜຶ້ງກະເຜືອໄດ້ບໍ່ແມ່ນ? ມີແຕ່ຂ້ອຍໄດ້ໜຶ້ງໄດ້. ອຸ້ຍ ລຸກແຮງແທ້ນີ້. ໄຟໜຶ້ງເຂົ້າ ພີ່ນ້ອງເອີຍ. ຊິໄປແລ້ວບໍ່ບັດນີ້ນະ? ໄປໃສ? ໂລກາ. ຫາວຽກງານພຸ້ນແຫຼະ ຫາເຮັດນະ. ໂອ້ ກະຊິໄປວຽກໄປງານແຫຼະ ພີ່ນ້ອງເອີຍ. ບ່າວແອນກະຊິໄດ້ກັບອອກເມືອແລ້ວ ສະ ດຽວໄປເຮືອນນ້ອງແຕ ຈັກຄລິບໜຶ່ງຄລິບໃດກະ ຄືວ່າກັບອອກໄປແຫຼະ ເຮົາກະໄດ້ ເພາະວ່າມັນບໍ່ມີວຽກງານອີ່ຫຍັງເຮັດເດ້ ພີ່ນ້ອງ. ເຂົ້າມາອັບເດດເລັກນ້ອຍກະ ຄືວ່າກັບອອກໄປນັ້ນແຫຼະ. ດັບໄວ້ແດ່ໄຟນະ ຍັງຄືບໍ່ດັບມັນໄຟໄວ້? ມັນຈະມັນປິວໃສ່ບໍ່? ໄໝ້ມາໂລດໂທ້ ລຸບແລ້ວ. ເອົາບໍ່ໜຶ້ງໃຫ້ຂ້າໄວ້. ມາພີ້ດູ ຊິຖ່າຍຮູບນີ້ຈັກຮູບ. ນ້ອງໂອເຮັດຫຍັງຫັ້ນນະ? ຖ່າຍຮູບໃຫ້ໃຜນະ? ຖ່າຍຮູບໃຫ້ແມ່ຮັກເບິ່ງບໍ່ ວ່າຂອງມັນພັງບໍ່? ແມ່ຮັກເພິ່ນກວາດບ້ານ ໃຫ້ລູກຊາຍກວາດບ້ານ. ເອົ້າ ພີ່ນ້ອງເອີຍ ຕອນນີ້ກໍຝົນຕົກມາອີກແລ້ວ ພີ່ນ້ອງເອີຍ. ກໍພໍດີວ່າບ່າວແອນກຳລັງຈະເດີນທາງອອກເມືອເນາະ ກໍພໍດີວ່າຝົນກໍຕົກມາອີກແລ້ວໄດ໋ ພີ່ນ້ອງເອີຍ. ເພາະວ່າມື້ແລກໆ ກໍ FC ກໍ ໂອ້ ລໍຄອຍເນາະ ພີ່ນ້ອງເນາະ ລໍຄອຍວ່າໃຫ້ບ່າວແອນມາອັບເດດແມ່ຮັກທາງນ້ອງໂອເພິ່ນຫັ້ນແຫຼະ ຫຼັງຈາກທີ່ເພິ່ນເດີນທາງມາ. ແຕ່ວ່າມັນກໍຖືກຈັງຫວະທີ່ບ່າວແອນໄປວຽກພໍດີເນາະ ກໍເລີຍບໍ່ໄດ້ເດີນທາງມາອັບເດດໃຫ້ພໍ່ແມ່ປ້າລຸງເບິ່ງເນາະ. ຈັ່ງໃດບ່າວແອນກໍຂອບບຸນຂອບຄຸນທາງ FC ຫຼາຍໆ ທີ່ຄອຍເປັນຫ່ວງ ຫຼືວ່າຄອຍໃຫ້ກຳລັງໃຈບ່າວແອນທຸກໆຄລິບຫັ້ນແຫຼະເນາະ. ຖືວ່າຕອນນີ້ທາງນ້ອງໂອເພິ່ນກະໄປລົກກ້າແລ້ວ ພີ່ນ້ອງ. ບ່າວແອນກະຈະອັບເດດບໍລິເວນລອບໆແຖວນີ້ໃຫ້ FC ເບິ່ງເລັກໆນ້ອຍໆເນາະ. ຫຼັງຈາກທີ່ແມ່ຮັກນ້ອງໂອເດີນທາງມາກະ ໂອ້ ຖືວ່າລາວກະຈັດແຈງເຕັມທີ່ ເພື່ອໃຫ້ບ້ານນ້ອງໂອສະອາດເນາະ. ອັນນີ້ກໍຈະເປັນຊາວຕາກຜ້າເພິ່ນ ເພາະວ່າຝົນຕົກມັນບໍ່ມີບ່ອນຕາກ ກໍຖືວ່າໂອເຄຢູ່ ຄອນມັນຍາວເນາະ ພີ່ນ້ອງເນາະ ພໍໄດ້ຕາກເສື້ອຜ້າໜ້າແພ ຖືວ່າຕົ້ນໝາກຫຸ່ງບ່າວແອນເອົາມາໃຫ້ນີ້ກະຕິດເກືອບທຸກໆຕົ້ນນະພີ່ນ້ອງ. ມື້ກ່ອນໆ ບ່າວແອນກະສັກໄມ້ໄວ້ໃຫ້ທາງນ້ອງເພິ່ນ ເພື່ອວ່າມັນໃຫຍ່ຕົ້ນໜຶ່ງນີ້ກໍ ໂອ້ ປານໄດ້ກິນ ແຕ່ວ່າຝົນກໍຕົກໃສ່ພໍດີເນາະ ກໍຖືວ່າບໍ່ຍາກຫົດນ້ຳເນາະພີ່ນ້ອງເນາະ. ຖືວ່າຕາຂ່າຍນີ້ກໍຄັກເນາະພີ່ນ້ອງ ສູງຄັກອີ່ຫຼີ ປາດໂທ້. ແຕ່ວ່າໄກ່ການາຮຸ່ງນີ້ເຂົ້າບໍ່ໄດ້ເນາະ ຄັກແຮງພີ່ນ້ອງເອີຍ. ບ່າວແອນກໍຢາກໄດ້ຢູ່ວ່າຊີ້ ແຕ່ວ່າກໍເຮືອນບ່າວແອນກໍຮົ້ວເສົາໄມ້ໄປຊັ້ນແຫຼະເນາະພີ່ນ້ອງເນາະ. ແລ້ວກໍປີກແປ້ນ ຖືວ່າມັນກໍແພງໄດ໋ ອັນນີ້ກໍແມ່ນບໍ່ແມ່ນວ່າຖືກໆໄດ໋. ຖືວ່າອັບເດດລອບໆກ່ອນ ນີ້ແຫຼະ ລໍແຄ່ຝົນມັນຢຸດຕົກ ກໍຊິໄດ້ເດີນທາງເມືອເນາະ. ຢູ່ຕາລ່າງບ້ານຂອງນ້ອງໂອນີ້ແຫຼະ ຖ້າດຽວຂຶ້ນໄປບົນບ້ານເພິ່ນກ່ອນ ເພິ່ນກໍລັອກໄວ້ໄດ໋ພີ່ນ້ອງເອີຍ ບົນບ້ານເພິ່ນກໍໄດ້. ນີ້ແຫຼະ ນີ້ ຂຶ້ນມາອັບເດດໃຫ້ FC ເບິ່ງ ບໍ່ແມ່ນວ່າຂຶ້ນມາລັກຫຍັງດອກພີ່ນ້ອງເອີຍ ຂຶ້ນມາອັບເດດ ຈັ່ງໃດວ່າ FC ຈະວ່າ ໂອ້ ນ້ອງເພິ່ນບໍ່ຢູ່ ຄືວ່າຂຶ້ນມາບ້ານເພິ່ນຫັ້ນນະພີ່ນ້ອງເອີຍ. ກໍຄືທາງນ້ອງເພິ່ນກໍລັອກໄວ້ໂຕນີ້ເນາະ ລັອກໄວ້ລຽບຮ້ອຍ. ດຽວຈັກໜ້ອຍຈັ່ງຊິໄປບ້ານນ້ອງແຕ ເພາະວ່າຊິຂຶ້ນມາລົງຄລິບໄປທາງເຮືອນນ້ອງແຕນະ ເນັດມັນບໍ່ຄ່ອຍແຮງນະພີ່ນ້ອງເອີຍ ບໍ່ຮູ້ວ່າເປັນຫຍັງ ທັງໆທີ່ຢູ່ໃກ້ໆກັນນີ້ແຫຼະ ແຕ່ວ່າເນັດມັນໄປບໍ່ເຖິງ. ມັນຄາຫຍັງເດ້ ຄາໄພຕັງນ້ອງແຕບໍ ຫຼືວ່າຈັ່ງໃດ ມັນຈຶ່ງເນັດບໍ່ແຮງ ດັງໄຟອຶກຄຶກຢູ່. ດຽວຊິໄປຫາເພິ່ນກ່ອນຈັກໜ້ອຍ ຄືວ່າໄດ້ຍິນຂ່າວວ່າຊິເຮັດຫວ່ານວ່າ ຈັກເຮັດຫວ່ານອີ່ຫຍັງ ເຂົ້າສັງຄູບໍ ຫຼືວ່າເຮັດຫວ່ານອີ່ຫຍັງພີ່ນ້ອງເອີຍ. ຖືວ່າໄພຕັງດຳໆ ມັນ ເພິ່ນກໍເອົາມາກັ້ນທາງນີ້ໄດ໋ ເຮືອນນ້ອງແຕ ກັ້ນຢາກຄ້າຍໆຄົນຢູ່ໄຟນີ້ແຫຼະເນາະ ແອ້ມເບິດທຸກທາງແຮງອີ່ຫຼີ. ເພິ່ນນະ ດັງໄຟລຸກວຸ່ນໆ ຖືວ່າຮົ້ວເພິ່ນສອງຮົ້ວນີ້ກໍຕິດກັນຄັກປານຫຍັງພີ່ນ້ອງ. ເຮືອນອ້າຍກັບເຮືອນນ້ອງນີ້ປິ່ນໃສ່ກັນ ເວລາມີຫັ້ນມີນີ້ກໍຖືວ່າ ໂອ້ ສາມາດເອີ້ນໃສ່ກັນໄດ້ຫັ້ນນະ ສະດວກສະບາຍ ພີ່ອາໄສນ້ອງ ນ້ອງອາໄສພີ່ ຫັ້ນແຫຼະ. ເຮືອນນ້ອງໂອກໍກັ້ນໄວ້ຄືກັນ ດ້ານນີ້ກໍໄດ້ ເພາະວ່າມັນຖືກຈັງຫວະຝົນມາເດ້ ຄ້າຍໆເປັນແບບບ້ານດຽວກັບບ້ານນ້ອງແຕນັ້ນແຫຼະ ຝົນມັນຈະມາດ້ານນີ້ພໍດີເນາະ ແຕ່ວ່າຂ້າງໃຕ້ມັນບໍ່ຄ່ອຍມາຝົນ ຖ້າວ່າພຸ້ນ ເດືອນ 12 ພຸ້ນ ມັນຈັ່ງກັບຂຶ້ນມາແຕ່ທາງໃຕ້ຫັ້ນນະພີ່ນ້ອງເອີຍ. ຖືວ່າອັບເດດໄປເລື້ອຍໆ ຫຼາຍໆຄົນກໍມັກຢູ່ໃຫ້ມາອັບເດດບ້ານນ້ອງໂອ ແຕ່ວ່າມັນບໍ່ມີແນວອັບເດດຫັ້ນນະພີ່ນ້ອງ ຄັນຊິເວົ້າງ່າຍໆກໍໄດ້ ເພາະວ່າມັນເບິດວຽກ. ແຕ່ກ່ອນນະວ່າ ບ່າວແອນມາອັບເດດຊ່າງ ອັບເດດໃຫ້ເບິ່ງ ເພິ່ນທຳງານເຮັດຫັ້ນເຮັດນີ້ ເຮັດຫັ້ນເຮັດນີ້ຫັ້ນແຫຼະ ແຕ່ວ່າໃນເມື່ອມັນເບິດບາດຊີ້ ເຮົາກະໄປຫາເຂດໃໝ່ເດ້ພີ່ນ້ອງເອີຍ. ເຂດເກົ່າບາດຊີ້ມັນບໍ່ມີແນວອັບເດດນະ ມັນແລ້ວວຽກ ເວົ້າງ່າຍກໍໄດ້. ເຮົາເຂົ້າມາຖາມກໍບໍ່ຮູ້ວ່າຊິຖາມຫຍັງ ຖາມແຕ່ຄຳເກົ່າຄຳເດີມ FC ເພິ່ນກໍຖືວ່າເພິ່ນກໍເບື່ອຄືກັນໄດ໋ພີ່ນ້ອງເອີຍ. ແຕ່ວ່າຕອນນີ້ກະຖ່າຍຄລິບນ້ອງໄປກ່ອນ ເພາະວ່າມັນຍັງບໍ່ມີທາງໄປເດ້ພີ່ນ້ອງເອີຍ. ຫຼັງຈາກທີ່ມີທາງໄປທາງອື່ນກະໄປທາງອື່ນເນາະ. ຖືວ່າ ໂອ້ ໝາກອຶໝາກແຕງທາງໃນບ້ານເພິ່ນ ຄັກໆໆ ເຮືອນນ້ອງໂອນີ້ ຖືວ່າຢູ່ຜູ້ດຽວນີ້ ໂອ້ຍ ຊ່ຳຊິຢູ່ ຄັກແຫຼະ ເຮືອນໃຫຍ່ປານນີ້. ເອົາ ພີ່ນ້ອງເອີຍ ກໍປະມານນີ້ເດີ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກະຊັ້ນກະ ບ່າວແອນກະຊິຂໍໂຕຈົບຄລິບກ່ອນ. ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈ ທີ່ຄອຍຕິດຕາມຮັບຊົມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ ຄອຍກົດໄລກົດແຊ ຄອຍເປັນກຳລັງໃຈໃຫ້ບ່າວແອນສະເໝີມານັ້ນແຫຼະ. ເອົາ ກະຊັ້ນກໍຂໍໂຕຈົບຄລິບກ່ອນເດີພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສຸຂະພາບເຂັ້ມແຂງ ແຂງແຮງ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ. ຂໍໃຫ້ມີແຕ່ຄົນລ່ຳໆລວຍໆ ທີ່ເຂົ້າມາຕິດຕາມຮັບຊົມຄລິບບ່າວແອນ. ເອົາ ໄປກ່ອນຊັ້ນ.